ຂ້າພະເຈົ້າຊື່ທ້າວ ນຶກ ສອນວິໄສ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບແຮງງານເທົ່າກັບພະລັງງານທ່າຕັ້ງ ເຊິ່ງວ່າເຮົາມີວັດຖຸໜຶ່ງ ປັດຈຸບັນນີ້ມັນກຳລັງຢູ່ໃນພາວະຢຸດນິ່ງ ແລ້ວຢາກໃຫ້ມັນມີແຮງງານ ຕ້ອງເຮັດໃຫ້ມັນເຄື່ອນທີ່. ເຈົ້າ ວັດຖຸໄດ້ເຄື່ອນທີ່ເປັນທີ່ຮຽບຮ້ອຍ. ນີ້ຈາກ ຫຍັບເຂົ້າມາ ຫຍັບເຂົ້າມາເບິ່ງແດ່. ຈາກປາກົດການເມື່ອກີ້ນີ້ ເຮົາສາມາດສ້າງສົມຜົນໄດ້ ຢູ່ໃນພາວະຢຸດນິ່ງ ພາວະສອງ ຄືວ່າວັດຖຸເຄື່ອນທີ່ຕົກລົງມາ ມັນໄດ້ໄລຍະທາງນະ. ເຮົາຈະມາພິສູດວ່າແຮງງານເທົ່າກັບພະລັງງານທ່າຕັ້ງຄືຫຍັງ. ເຮົາມີ ແຮງງານເທົ່າກັບ FS. ມື້ນີ້ເຮົາມາເບິ່ງວ່າ ຢູ່ໃນພາວະຢຸດນິ່ງນີ້ ວັດຖຸນະມັນມີພະລັງງານທ່າຕັ້ງຢູ່ແລ້ວ. ສະນັ້ນເຮົາຈຶ່ງມາສັງລວມຄວາມແຮງ ວ່າມີຢູ່ ມີສອງຄວາມແຮງທີ່ກະທົບໃສ່ວັດຖຸໃນພາວະຢຸດນິ່ງ. ເອົາສັງລວມຄວາມແຮງເທົ່າກັບ 0. ສະນັ້ນມີສອງຄວາມແຮງ. ຄວາມແຮງ P ເຮົາກຳນົດເອົາທິດຂຶ້ນເສັ້ນເປັນທິດບວກ ລົບກັບແຮງກົງກັນຂ້າມ ຄືວ່າແຮງ T ເທົ່າກັບ 0 ເຊິ່ງວ່າ ກ່ອນພາບ ໂອເຄ ລົບ ເຮົາຈະໄດ້ເທົ່າກັບ TMG ເຊິ່ງວ່າເຮົາມີ F ເທົ່າກັບ T ເທົ່າກັບ F. ຈາກນັ້ນເຮົາມາແທນໃສ່ສູດ ເຊິ່ງວ່າໄລຍະທາງເຄື່ອນຍ້າຍຂອງເຮົານີ້ແມ່ນ H ມັນເຄື່ອນທີ່ໄປເທິງລົງລຸ່ມໃນໄລຍະທາງ S ເພື່ອເຮົາຈະເທົ່າກັບ S ເທົ່າກັບ H. ເຮົາມາແທນໃສ່ສູດ ແຮງງານຈຶ່ງເທົ່າກັບ MG ຄູນໃຫ້ກັບ H. ນີ້ເຮົາມາເບິ່ງສູດພະລັງງານທ່າຕັ້ງຂອງເຮົາມີຫຍັງແດ່? ສູດພະລັງງານທ່າຕັ້ງຂອງເຮົາມີຢູ່ P ເທົ່າກັບ MGHR ປາກົດວ່າອອກມາມີລັກສະນະດຽວກັນ. ນີ້ໝາຍເຖິງແຮງງານທີ່ເຮົາໄລ່ແມ່ນແຮງງານຂອງຕົວ P ນີ້ ເຮົາໄລ່ແຮງງານຂອງຕົວ P. ເຈົ້າ ຈາກການນຳສະເໜີຂອງຂ້າພະເຈົ້າກໍຈົບລົງພຽງເທົ່ານີ້. ຂອບໃຈ.